ລູກເຕົ້າຂໍ ໄປແລກເນາະ ແລກ ປ່ຽນວ່າຊັ້ນຊະເນາະ ແລກປ່ຽນ ແລກເຂົ້າ ພີ່ນ້ອງເນາະ ບໍ່ແມ່ນວ່າໄປຂໍ ໄປແລກເຂົ້າ ໄປແນວນັ້ນແຫຼະ. ນ້ອງບຸນຕາເດ້ ຈັ່ງໃດຊະ ໄຮ່ນາຕະກ້າຫວ່ານແລ້ວບໍ່? ປີນີ້ເດ້ ຫວ່ານແລ້ວ ຫວ່ານແລ້ວ ເຮັດນາໄດ້ຢູ່ບໍ່ປີນີ້? ຄືວ່າເປັນວິນເປັນວຽງ ຖືກແດດຊື່ໆກັນເນາະ ຖືກແດດກໍວິນແຫຼະ. ໄດ້ຢູ່ ໄດ້ຢູ່ບໍ່? ເພາະວ່າອັນນີ້ມັນວ່າອາກາດອົບເອົາເດ້. ອໍ ມັນແບບວ່າບໍ່ແມ່ນວ່າເປັນຄູ່ມື້ເດ້ເນາະ. ໄດ້ຮັບຂ່າວດີບໍ່ເຈົ້າມື້ນີ້ກໍໄດ້? ໄດ້. ໂອ້ຍ ແມ່ນເປັນວິນຍ້ອນຂ່າວດີຕິບໍ່ຈັກ ເນາະ ຢ້ານວ່າແມ່ນບໍ່ຈັກ. ຄືວ່າໄດ້ຮັບຂ່າວດີຄືກັນບໍ່ຈັກ. ອັນວ່າອ້າຍຈິດບອກພະອາຈານ ພາເງິນມາໃຫ້ປະມານ 500. ໂອ້ ພະອາຈານໃຫ້ອ້າຍຈິດນັ້ນແຫຼະ ກັບເງິນອີກ 3,000 ບາດໃຫ້ປ້າ ໃຫ້ທາງແມ່ປ້າລາວ. ດີໃຈນຳ ດີໃຈນຳ. ແມ່ນ. ພີ່ນ້ອງເອີຍ ເອົາ ລໍລຸ້ນລໍຊົມນຳກັນ ພີ່ນ້ອງເອີຍ ແຕ່ວ່າງົບກໍຍັງບໍ່ທັນໄດ້ພໍ. ແມ່ນໆ ຄືປັດຈຸບັນນີ້ກໍມີແຕ່ວ່າລໍຖ້າເບິ່ງກ່ອນ. ແມ່ນ. ຄືທີ່ແນ່ໆກໍແມ່ນງົບນີ້ມີນຳມັນບ່າວຫຍັງ ບ່າວຫວດບໍ່? ບ່າວຫວດ. ແມ່ນ ບ່າວຫວດນີ້ປະມານ 7-8 ລ້ານບໍ່? ວ່າ 400 ດອນເນາະ. 400 ດອນ. ນັ້ນແລ້ວ. ເອົາ ບາດນີ້ ຫຼັງຈາກທີ່ວ່າຖ່າຍຄລິບຖ່າຍຫຍັງແລ້ວ ກໍມານັ່ງພັກຜ່ອນ ນັ່ງຊົນຮົ່ມກ່ອນ. ສະບາຍດີເດີເນາະ. ສະບາຍດີ ສະບາຍດີທັງສອງທ່ານ. ສະບາຍດີ ກິນໄປນຳເວົ້າໄປນຳ. ເວົ້າໄປນຳ. ພໍດີວ່າມື້ນີ້ນະ ໄດ້ພາກັນເດີນທາງມາທີ່ໝູ່ບ້ານຫຍັງເກາະນີ້ນະ ເພິ່ນເອີ້ນ ກອງ ກອງລໍ ດອນກອງ. ຢ່າກອງລໍຊ້ຳ. ບ້ານກອງຫຼອນ. ບ້ານດອນກອງ. ເນາະ ດອນກອງບໍ່? ບ້ານດອນກອງ. ບໍ່ແມ່ນໂຄກກອງ. ບ້ານດອນກອງ ບ້ານກອງຫຼອນ. ບ້ານດອນກອງ ບ້ານນີ້ນະ ຄັນຖ້າເປັນບຸນໃຫຍ່ນີ້ຄັກເທົ່າໃດ ຂ້ອຍມານີ້. ອັນນີ້ນະ ກອງກໍຕີກອງ ແບບສະໄໝເກົ່າເລີຍນະ ແບບເພິ່ນຮັກສາດັ້ງເດີມເລີຍ. ເປັນຈັ່ງໃດຄືວ່າບ້ານດອນກອງ? ມັນເປັນ ຊື່ບ້ານນີ້. ໂອ້ ປະຫວັດນີ້ບໍ່ຮູ້. ມີປະຫວັດບໍ່? ແຕ່ວ່າກອງເຂົາຫຼາຍຂະໜາດ ເຂົາຕີກອງອີຕຸ່ມກອງຫາງນີ້ນະ. ອໍ ກອງຕຸ່ມກອງຫາງ. ຜູ້ສາວເຂົາກໍຕີຫາງແບບຄືຜູ້ຊາຍເລີຍ ເຂົາເຮັດ. ອັນເຈົ້າລຸງຫັ້ນບໍ່? ແມ່ນລະ. ເບິ່ງນີ້ກໍຊ່ວງຊິມ່ວນຢູ່ເນາະ ໝູ່ບ້ານເພິ່ນ. ເຈົ້າຈັບໃຫ້ລາວມານັ້ນຊິດອກ. ບໍ່ ບໍ່. ຂອງແທ້ເລີຍ. ເຂົາເປັນອັນນັ້ນ. ຂ້ອຍເຫັນເຂົາເຮັດອັນນັ້ນ ຂ້ອຍກໍເລີຍຟ້າວໄປຖ່າຍ. ເປັນຮີດເປັນຄອງປະເພນີຂອງເພິ່ນເນາະ. ຄັກ ຜູ້ສາວເຂົາ ເຂົາຫຼິ້ນແບບສະບາຍໆເລີຍ. ໂດຍ ໂດຍ ບ້ານໆເນາະ. ໂດຍ. ກັບບ້ານເພິ່ນກວ້າງແດ່ນະ. ບ້ານໃຫຍ່ບ້ານກວ້າງ. ບ້ານໃຫຍ່ ກັບບຸນເຂົ້າປະດັບດິນ ປ້າໂຕ ຜູ້ແຊວຜູ້ສາວທັງຜູ້ເຖົ້າ ຄົນຫຼາຍຕິ. ລຽນຄິວກັນ ກວ່າຊິໃສ່ບາດແລ້ວ ໃຊ້ເວລາເຫິງຂະໜາດ. ຄົນຫຼາຍເນາະ. ແມ່ນລະ ລະດັບ 30 ກວ່າຫຼັງຄາເຮືອນເລີຍ. ບໍ່. ຄວາມກວ້າງບ້ານເພິ່ນນະ. ເອົາ ຫຼັກໆມື້ນີ້ຄືເຮົາພາກັນເດີນທາງມາອັນນີ້ບໍ່? ມາ ເຮືອນປ້າ ປ້າສຸບໍ່? ປ້າສຸ. ມາແຈ້ງຂ່າວດີລາວ. ແຈ້ງຂ່າວດີ ບໍ່? ຈາກທີ່ຍິນຄ່າວໆຢູ່ເດ້ ທາງບໍ່ຄຳກໍໄດ້. ພໍດີທາງບໍ່ຫວດກໍມີເງິນອຸດຫຼາຍເດ້ ບໍ່ ເນາະ. 400 ຂ້ອຍນະ. 400. FC 400 ດອນ. ດອນ. ບໍ່ຈິດນະ 3,000 ບາດ. ເວົ້າງ່າຍໆກໍຄື ຖືວ່າເລີ່ມຕົ້ນໄດ້ດີເນາະ. ສົມທົບກັນ ສົມທົບກັນ ພີ່ນ້ອງເອີຍ. ແຕ່ວ່າ ນະ ປັດຈຸບັນນີ້ບັດຍັງບໍ່ກ້າເຮັດຫຍັງເນາະ ບໍ່ຫວດເນາະ. ແມ່ນລະ. ຕອນນີ້ຍັງບໍ່ກ້າເຮັດຫຍັງ. ແມ່ນ ເພາະວ່າຄັນເຮົາຊິເອົາເຮືອນລາວລົງບັດ ເຮົາຕ້ອງໄດ້ຈ້າງແດ່ບັດ. ບັດນີ້ຊິມີແຜນການຈັ່ງໃດ ແຕ່ວ່າມີເງິນສົມທົບເຮັດເຮືອນເຮັດຊານ ຫຼືວ່າຈັ່ງໃດ ສ້ອມແຊມບໍ່ ຫຼືວ່າມ້າງແລ້ວເຮັດໃໝ່? ໃນເລື່ອງສ້ອມແຊມນີ້ ຈາກເຮົາເບິ່ງນີ້ ມັນບໍ່ຄືເນາະ ບໍ່ຫວດເນາະ. ແມ່ນລະ ມັນບໍ່ຄືໄດ໋ ພີ່ນ້ອງ. ມັນໃຊ້ງົບໄປຫຼາຍຊື່ເນາະ ແຕ່ວ່າເຮືອນກໍຍັງບໍ່ສົມບູນຄືເກົ່າ ແມ່ນບໍ່? ແມ່ນ. ໃຊ້ງົບຫຼາຍ ບັດປວກກໍຍັງຢູ່. ບັດນີ້ເຮືອນກໍເຊ. ບັດນີ້ເຮົາແປງບໍ່ໄດ້ ມັນຊິເສຍສັງກະສີ ເສຍສັງກະສີບັດນີ້ເນາະ. ແມ່ນ ໂຕນີ້ ບໍ່ແລ້ວເທື່ອ. ນັ້ນແຫຼະ ນັ້ນແຫຼະ. ຄັນຖ້າມຸງຫຼັງຄາຢ່າງດຽວກະ ໂຄງຫຼັງຄານີ້ຕ້ອງເຮັດໃໝ່. ຕ້ອງປ່ຽນເນາະ. ໄດ້ໄມ້ກໍໄດ້ ຕ້ອງປ່ຽນໄມ້ອີກ. ງົບກໍຕ້ອງເສຍຫຼາຍອີກ. ທາງທີ່ດີກໍຄືເຮັດໃໝ່ເນາະ ມ້າງແລ້ວເຮັດໃໝ່. ເອົາຊ່າງຄືຂຶ້ນໄປເອົາອັນນັ້ນອອກ ອັນນີ້ອອກ ປ້າບຸ້ມລົງບໍ່ແຮງເນາະ. ບັນຫາກໍຄືຄິດນຳໂຕນັ້ນຢູ່ ຕອນເພິ່ນຊິຂຶ້ນໄປມ້າງໄປຫຍັງນີ້ແຫຼະ. ກະລະມັດລະວັງນີ້ເນາະ ກໍສ່ຽງໆຢູ່ຫັ້ນແຫຼະ. ແຕ່ກີ້ນະວ່າຊິເຮັດອັນນັ້ນ ວ່າຊື້ສັງກະສີມາເຮັດໃຫ້ເພິ່ນບໍ່ ວ່າແລ້ວ ບໍ່ຈິດວ່າ ຄັນຖ້າມ້າງລອງເຮັດ ກະຕ໊ອບໃຫ້ເພິ່ນແບບດີໆໄປເລີຍ ແບບແຕ່ວ່ານ້ອຍຫັ້ນນະ. ແມ່ນ. ງົບເຮົາໜ້າຈະພຽງພໍ. ແມ່ນ. ເຮັດກະຕ໊ອບວ່າຊັ້ນ. ເຮັດກະຕ໊ອບນ້ອຍ ເຮັດເຮືອນແບບນ້ອຍໆແດ່ ບໍ່ເຖິງກັບກະຕ໊ອບດອກ. ແມ່ນ. ເຮືອນແບບດີໆແດ່ນະ. ແມ່ນ. ຕາມທີ່ງົບເຮົາພໍ. ບໍ່ໃຫຍ່ບໍ່ນ້ອຍເນາະ. ແມ່ນລະ ບໍ່ໃຫຍ່ບໍ່ນ້ອຍ ເພື່ອລູກເພື່ອເຕົ້າເພິ່ນນຳແດ່ແຫຼະເຮີ້ຍເນາະ ບໍ່ຊ່າງ. ແມ່ນໆໆ. ບໍ່ໄດ້ກະໄດ້ຈັກ ໂອ້ຍ 4-5 ແມັດເນາະ. 4-5 ແມັດ. 4-5 ແມັດ 6 ແມັດເນາະ 5 ຄູນ 6 6 ຄູນ 5 ແບບນີ້ນະ ຫຼືວ່າ 6 ຄູນ 7 ທີ່ວ່າໄປຊີ້ເນາະ. ຂຶ້ນຢູ່ກັບ FC ຊະເນາະ ຂຶ້ນກັບຜູ້ຫຼັກຜູ້ໃຫຍ່ເພິ່ນໂຕນີ້ເນາະ ເຮົາຊິວ່າຈັ່ງໃດ ແຕ່ວ່າໄມ້ນີ້ເປັນບາງຢ່າງນີ້ກໍໄດ້ຢູ່ໄດ໋ເນາະ. ແມ່ນລະ. ໄດ້ຢູ່ ໄມ້ເປັນບາງຢ່າງ. ເອີເນາະ ເຮົາກໍເອົາ ໄມ້ເກົ່າ ໄມ້ຈາກເຮືອນເກົ່ານີ້ນຳ. ແມ່ນຫັ້ນແຫຼະ. ເອົາງົບລົດລົງອີກແມ່ນບໍ່? ແມ່ນ ອັນນັ້ນແຫຼະ ຈຶ່ງວ່າ ກະລໍຟັງເບິ່ງອີກເນາະ ແມ່ນ ວ່າ FC ຊິມີຄວາມຄິດເຫັນວ່າຈັ່ງໃດ ຜູ້ຫຼັກຜູ້ໃຫຍ່ເພິ່ນຊິວ່າຈັ່ງໃດໂຕນີ້ ເພາະວ່າເຮົາຍັງບໍ່ໄດ້ມີ ອັນນ່າ ພີ່ນ້ອງເອີຍເນາະ ມື້ກີ້ນີ້ກຳລັງນັ່ງເວົ້ານັ່ງຄຸຍກັນຢູ່ ພີ່ນ້ອງເອີຍເນາະ ກະພໍເຂົ້າໃຈຄ່າວໆແລ້ວລະ ຄືທາງບ່າວຫວດເພິ່ນກະມີງົບ ພີ່ນ້ອງເອີຍເນາະ 400 ດອນວ່າຊັ້ນ ຄືທາງບ່າວຈິດເພິ່ນກະມີອັນງົບເຂົ້າມາແລ້ວ 3,000 ປາຍບໍ່ 3,000 ບໍ່ ພີ່ນ້ອງເອີຍເນາະ ກະມີແຕ່ວ່າລໍລຸ້ນລໍເບິ່ງອີກ ພີ່ນ້ອງເອີຍ ວ່າຊິເປັນຈັ່ງໃດ ຖ້າຫາກວ່າມີທາງ FC ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຢາກສົມທົບກັນເຂົ້າມາກະໄດ້ຄືກັນ ພີ່ນ້ອງເອີຍເນາະ ຍິນດີວ່າຊັ້ນ ກະຄືແຜນການກະຄືທາງອັນທີມງານເຮົາໄດ້ວ່າກັນນັ້ນແຫຼະ ພີ່ນ້ອງເອີຍເນາະ ເປັນຈັ່ງໃດກະມີແຕ່ວ່າຕິດຕາມຮັບຊົມເບິ່ງນຳກັນອີກ. ເອົາ ພີ່ນ້ອງ ກ່ອນອື່ນກະມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຄູ່ສູ່ຄົນ ພົບພໍ້ພົບເຈີກັນອີກຄືເກົ່າ ມື້ນີ້ກໍໄດ້ແວະວຽນມາທາງນີ້ ເຮືອນແມ່ປ້າຂອງນ້ອງບຸນຕາ ພີ່ນ້ອງເນາະ ກໍມີແຕ່ວ່າຊິເຂົ້າໄປອັນໂອ້ລົມຖາມໄຖ່ເບິ່ງ ຫຼືວ່າມີຂ່າວດີນຳວ່າຊັ້ນ ທາງນ້ອງເພິ່ນກໍໄດ້ ທາງບ່າວຈິດເພິ່ນ ພີ່ນ້ອງເອີຍ ເຂົ້າມາມອບໃຫ້ຈົນຮອດກັບທີ່ກັບບ່ອນ. ໄປ ຈັ່ງໃດກໍມີແຕ່ວ່າເຂົ້າໄປຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ໃຈກໍບໍ່ຮູ້ນະ ແຕ່ລະໝູ່ບ້ານກໍບໍ່ຄືກັນ ຄືເວົ້ານະ. ກໍລໍຕິດຕາມຮັບຊົມເບິ່ງເດີພີ່ນ້ອງເດີ. ແມ່ນ. ວ່າຊິຈ້າງຊ່າງແບບໃດ ຫຼືວ່າ FC ພິຈາລະນາເບິ່ງເນາະ ແມ່ນ ວ່າເອົາຊ່າງທາງນັ້ນແດ່ທາງນີ້ແດ່ ກໍຄອມເມັນກັນເຂົ້າມາເນາະ FC ເພິ່ນຕັດສິນໃຈໃຫ້ນຳ ພີ່ນ້ອງເອີຍເນາະ. ຖືວ່າດີໃຈແລ້ວ ເຮົາໄດ້ຊ່ຳນີ້ກໍ ໂອ້ ເລີ່ມຕົ້ນໄດ້ດີກໍໂອເຄແລ້ວຊ່ຳນີ້ ພີ່ນ້ອງເອີຍ. ແມ່ນ. ປ້າເພິ່ນກໍດີໃຈກວ່າເນາະ ປ້າເພິ່ນຍັງດີໃຈກວ່າເຮົາແລ້ວບໍ່? ເອີ ອວຍພອນຈົນບໍ່ເປັນ ພີ່ນ້ອງ ຂອງຄືນນີ້ກໍໄດ້ ແລງຄືໄດ້ນອນຫຼັບຝັນດີແລ້ວມື້ແລງ ເນາະ. ມີຄວາມຫວັງແລ້ວເດ້ ມີຄວາມຫວັງ. ຈັ່ງໃດຊະ ບ່າວສາລີເຮົາ ມີແຕ່ຈັ່ງຊັ້ນແຫຼະເນາະ ເຂົ້າໄປຖາມໄຖ່ພຸ້ນແຫຼະເນາະ ບັດນີ້ເນາະ. ຊິໄປສະແດງຄວາມຍິນດີນຳລາວ. ແມ່ນ. ສະແດງຄວາມຍິນດີນຳລາວເບິ່ງ ພີ່ນ້ອງເອີຍ. ໂດຍ ໂດຍ ໄປ ພາສາມີແຕ່ຊິໄປພຸ້ນກ່ອນເດີ ເດີ. ໂອເຄ ຫຼາຍເນາະ ສະບາຍດີ. ນີ້ພີ່ນ້ອງເອີຍເນາະ ຮອດບ້ານຮອດເຮືອນຊານຂອງແມ່ປ້າຂອງນ້ອງບຸນຕາກໍວ່າແມ່ນເນາະ. ຝາກະຈາກກະຂາດສອຍໄປ ໂອ້ຍ ພີ່ນ້ອງເອີຍເນາະ. ນີ້ແຫຼະສາເຫດຫຼັກໆເລີຍກໍຄືເລື່ອງເຮືອນລາວນີ້ມັນເປັນເຮືອນບູຮານ ຈາກທີ່ໄດ້ຍິນທາງນ້ອງບຸນຕາເພິ່ນເວົ້າມື້ນັ້ນນະວ່າ ປະມານ 30 ກວ່າປີ ເຮືອນຫຼັງນີ້ນະ. ຄັນວ່າຊິອັນຊື້ສັງກະສີມາໃສ່ ບັດໂຄງຫຼັງຄາບັດເກົ່າຜຸພັງເບິດຫັ້ນນະ ພີ່ນ້ອງເອີຍ. ໄມ້ມັນກໍ ຄືເວົ້າຫັ້ນແຫຼະເນາະ ມັນກໍປວກກັດແຫ້ນເບິດແລ້ວບາດ. ບໍ່ຄຳນະ ສະອອນ ສະອອນ ແຕ່ວ່າໄມ້ເພິ່ນ ໄມ້ເປັນເສົາເປັນຄືຄາງນີ້ ປຸ້ຍ ມີແຕ່ໄມ້ໃຫຍ່ໆ. ລຸ້ນເບິດແທ້ໆເນາະ. ບໍ່ຄຳຄິດວ່າມີແຫຼະໄປ ໄມ້ຍູງ ຄິດ ໄມ້ຍູງບໍ່ນີ້? ເອົາ ບໍ່ຄຳຄິດຊື່ໆ ຄືຊິມີເຮືອນຄາວຕະກີ້ເດ້. ເອີ ເພິ່ນຫາແຕ່ໄມ້ດີໆໄດ໋ ມາເຮັດ. ຂຶ້ນແລ້ວກໍລົງຍາກເລີຍ. ເອົາແລ້ວ ຫຼັງຄາເພິ່ນກໍ ພີ່ນ້ອງເອີຍເນາະ ຕະກີ້ນະ ເຮືອນບ່າວຄຳຢູ່ເຮືອນວັນເກີດພຸ້ນລະ ພີ່ນ້ອງເອີຍເນາະ ເຮືອນແຕ່ພໍ່ແຕ່ແມ່ເພິ່ນນະ ຍັງເກີດທັນຢູ່ຊ່ວງນັ້ນນະ ເພິ່ນເອົາອັນໄມ້ນີ້ແຫຼະເຮັດຫຼັງຄາ ແລ້ວກະມັນຫຼາຍປີມາ ແລ້ວກະຄ່ອຍປ່ຽນໄປບາດນີ້ ຄ່ອຍປ່ຽນ ຄ່ອຍປ່ຽນ ປັບອອກ ປັບອອກ ກໍເອົາສັງກະສີມາໃສ່. ໂອ້ ເນາະ ຂ້າງນີ້ເປັນຝາກະຈາງ ຂ້າງນີ້ເພິ່ນກະສານເນາະ ແມ່ນບໍ່ ບ່າວສາລີ? ໂດຍ ຄັບ. ໂອ້ ແຕ່ວ່າເຄື່ອງປູກຂອງຝັງເພິ່ນນີ້ ໂອ້ ສຸດຍອດເນາະ ຂອງແມ່ຕູ້ລາວບໍ່ ຫຼືວ່າແນວໃດ? ສອງເຮືອນນີ້ແຫຼະ. ໄປ. ເອີຍ ໄປຊັກຫຍັງນີ້? ຮະ? ໄປປູກຫຍັງນີ້? ອັນນີ້ບໍ່? ອັນນີ້ເຮົາກໍສົງໄສຢູ່ໂຕນີ້. ດີເນາະ. ແມ່ນ. ອ້ອມມາຫຍັງ? ໄປ ໄປເນາະ. ຢ້ານແຕ່ມັນຄູລົງມານະ ຂ້ອຍລົມມານີ້ ໂອ້ຍ. ໄປ ພີ່ນ້ອງ ຈັ່ງໃດກໍໄປ ບ່າວສາລີ. ສາທຸ ຂຶ້ນກ່ອນເດີ ຂຶ້ນເຮືອນກ່ອນ ຂໍອະນຸຍາດຂຶ້ນເຮືອນຂຶ້ນຊານ. ອ້າວ ສະບາຍດີ. ສະບາຍດີ. ແລ້ວນ້ອງບຸນຕາ ເປັນວິນບໍ່? ຄັນໃດເພິ່ນຫັກເດີ. ຮະ? ເກືອບແລ້ວ. ເກືອບເປັນວິນ. ສີສັ້ນໆ. ເອົາແລ້ວ. ສະບາຍດີເດີ. ຮ້ອນແດດ. ສະບາຍດີ. ສະບາຍດີ. ນ້ອງບຸນຕາລາວເປັນວິນເດ້ ບ່າວສາລີ. ເປັນວິນແຫຼະ. ແມ່ນເວົ້າຫຼາຍບໍ່ຈັກບໍ່? ເມື່ອຍບໍ່ມື້ນີ້? ແມ່ນເວົ້າຫຼາຍບໍ່ຈັກ? ໄປອົບຮົມເດ້ມື້ນີ້. ເພິ່ນຄືແດດນະ. ອໍ ມັນບວກກັບເພິ່ນວ່າອາກາດດີ ຮ້ອນອົບເອົ້າ. ໂອ້ ມັນເອົ້າ. ຄືວ່າແຕ່ທາງນ້ອງເພິ່ນນັ້ນໄປອົບຮົມເດ້ມື້ນີ້ເນາະ. ມາແຕ່ແກງນາຍແດ່ ພີ່ນ້ອງເອີຍ. ປົກກະຕິ ເປັນຈັ່ງໃດ ຄືວ່າໄດ້ຮັບຂ່າວດີ? ດີໃຈຢູ່ບໍ່? ເອີ ດີດອກ. ຈັກຢູ່ບໍ່ວ່າມີງົບເທົ່າໃດແລ້ວ? ມີງົບປະມານ 8-9 ລ້ານ. 8-9 ລ້ານ. ທາງທີມງານມາແຈ້ງຂ່າວດີເປັນ ແມ່ນ ເນາະ. ດີໃຈນຳເນາະ. ບັນຫາກໍຄືມື້ແລງນີ້ຊິນອນຫຼັບຢູ່ບໍ່ ຫຼືວ່ານອນແຈບ? ເອີ ຢ້ານນອນບໍ່ຫຼັບເດ້ ຢ້ານນອນບໍ່ຫຼັບຢູ່ເນາະ. ດີໃຈຫຼາຍ ດີໃຈເດ້. ຈັ່ງໃດເນາະ ລໍລຸ້ນເບິ່ງ. ບັດນີ້ໃນເລື່ອງຄວາມຄິດຄວາມເຫັນເນາະ ຂອງທາງແມ່ ເປັນຈັ່ງໃດ ຊິ ຖ້າວ່າມີງົບເນາະ ຊິມ້າງລົງບໍ່ ຫຼືວ່າແນວໃດ? ວ່າຊິມ້າງ. ມ້າງບໍ່? ກໍຄືເວົ້າຫັ້ນແຫຼະເນາະ ຄືທາງອັນທີມງານເພິ່ນວ່ານະ ຄັນວ່າຊື້ສັງກະສີມາໃສ່ ແມ່ນ ກະຫຼັງ ໂຄງຫຼັງຄາມັນນີ້ເນາະ ໂຄງຫຼັງຄາມັນເກົ່າແລ້ວເດ້. ເປັນຂາວບໍ່ ເປັນໄມ້ຫຍັງ ຂີ້ຫຍອກຂີ້ຍົວນີ້ພີ່ນ້ອງເອີຍ ມັນກະດອກເນາະ. ຜຸພັງເລີຍ ຜຸພັງເບິດເລີຍ. ມືດຝົນມາເມື່ອກີ້ນີ້ ລາວກັ້ນໃຈມັບໆຢູ່ບໍ່ຈັກເນາະ. ຢ້ານຕົກ. ເຈົ້າໄປຊັ້ນໝົດເລີຍ. ເອີ ວ່າຝົນຕົກນີ້ແມ່ນໄດ້ຊົດໝ່ອງນີ້ແຫຼະແມ່ນບໍ່? ເອີ ມຸງໄວ້ນີ້ບໍ່ ຝົນຕົກກໍເຂົ້າໄປກິນເດີ. ອໍ ອອກມານອນຢູ່ນອກພີ້ໄດ້ເນາະ. ເປັນຈັ່ງໃດຊະ ເຂົ້ານ້ຳຊ້ຳປາຍັງນັ້ນຢູ່ບໍ່? ໂອ້ຍ ໝົດແຕ່ເດືອນ 3. ເຂົ້າອັນໃດ? ອ້າວ ເຂົ້າແປດຊອບສີ່ຄົນກິນ ຈັ່ງວ່າຊິມາແຕ່ໃສ? ເຂົ້າມາມື້ໜຶ່ງນີ້ເບິດແລ້ວບໍ່? ຍັງບໍ່ກິນ. ຍັງບໍ່ໄດ້ກິນ. ຍັງບໍ່ໄດ້ກິນ. ໂອ້ ກິນອັນລຸອອກມາແຕ່ນັ້ນສະຫວັນພຸ້ນເດ້. ຄືເຂົ້າແປດຊອບນີ້ ອັນໄດ້ແບບໃດກໍເຮົາ ໝົດແຕ່ເດືອນ 3. ເຮັດໄຮ່ເຮັດນາບໍ່ເນາະ? ວ່າທາງແມ່ປ້າລາວນະ ເນາະ. ຂ້ອຍນະບໍ່ໄດ້ເຮັດ ຂ້ອຍໄປບໍ່ໄດ້. ອໍ ຍັງວ່າ ແຕ່ວ່າເຂົ້າແປດຊອບນີ້ເດ້ ບໍ່ໃຊ່ ກໍ ແມ່ເພິ່ນ ອໍ ເຮັດ ທາງ ເພິ່ນປັນເຮີ ຫຼານສາວປັນໃຫ້ ທາງຫຼານສາວປັນໃຫ້. ໂອ້ ນີ້ທາງແມ່ຂອງທາງນ້ອງບຸນຕາ ປັນໃຫ້ພີ່ນ້ອງເອີຍເນາະ ເຂົ້ານ້ຳຊ້ຳປາກໍໄດ້. ບໍ່ຫຼາຍຄືກະບໍ່ມີຜູ້ເຮັດເລີຍ ຄືເຂົາເຈົ້າເຮັດ ປັນດຽວ. ໝູ່ເຮົາຊ່ຳໃດກໍກິນ ໂຕເຮັດບໍ່ໄດ້. ໂອ້ ແນ່ເນາະ. ໝົດກໍຂໍບ້ານຂໍເມືອງແນວເວົ້ານັ້ນແຫຼະ ໄປຫາລູກໄມ້ລູກຕໍຂໍ ໄປແລກເນາະ ແລກປ່ຽນວ່າຊັ້ນຊະເນາະ ແລກປ່ຽນ ແລກເຂົ້າ ພີ່ນ້ອງເນາະ ແມ່ນບໍ່ໄປຂໍ ໄປແລກເຂົ້າ ໄປແນວນັ້ນແຫຼະ. ນ້ອງບຸນຕາເດ້ ຈັ່ງໃດຊະ ໄຮ່ນາຕະກ້າຫວ່ານແລ້ວບໍ່? ປີນີ້ໄດ໋ ຫວ່ານແລ້ວ ຫວ່ານແລ້ວ ເຮັດນາໄດ້ຢູ່ບໍ່ປີນີ້? ຄືວ່າເປັນວິນເປັນວຽງ ຖືກແດດຊື່ໆກັນເນາະ ຖືກແດດກໍວິນແຫຼະ. ໄດ້ຢູ່ບໍ່? ເພາະວ່າອັນນີ້ ເພາະວ່າອາກາດອົບເອົ້າດີ. ອໍ ມັນແບບວ່າບໍ່ແມ່ນວ່າເປັນຄູ່ມື້ເດ້ເນາະ. ເອີ ກໍວ່າໄປເນາະ ມັນຫາກໍເປັນ ຢອກບໍ່ຢອກກັນດອກພີ່ນ້ອງເອີຍເນາະ. ໄດ້ຮັບຂ່າວດີບໍ່ເຈົ້າມື້ນີ້ກໍໄດ້? ໂອ້ຍ ແມ່ນເປັນວິນຍ້ອນຂ່າວດີຕິບໍ່ຈັກ ເນາະ ຢ້ານວ່າແມ່ນບໍ່ຈັກ. ບໍ່ໄດ້ຮັບຂ່າວດີຄືກັນບໍ່ຈັກ. ອ້າຍຈິດບອກພະອາຈານພາເງິນມາໃຫ້ປະມານ 500. ໂອ້ ພະອາຈານທາງອ້າຍຈິດນີ້ແຫຼະ. ກັບເງິນອີກ 3,000 ບາດໃຫ້ປ້າ ໃຫ້ທາງແມ່ປ້າລາວ. ດີໃຈນຳ ດີໃຈນຳ. ແມ່ນ. ພີ່ນ້ອງເອີຍ ເອົາ ລໍລຸ້ນລໍຊົມນຳກັນພີ່ນ້ອງເອີຍ ແຕ່ວ່າງົບກໍຍັງບໍ່ທັນໄດ້ພໍ. ແມ່ນໆ ຄືປັດຈຸບັນນີ້ກໍມີແຕ່ວ່າລໍຖ້າເບິ່ງກ່ອນ. ແມ່ນ. ຄືທີ່ແນ່ໆກໍແມ່ນງົບນີ້ມີນຳມັນບ່າວຫຍັງ ບ່າວຫວດບໍ່? ບ່າວຫວດ. ແມ່ນ ບ່າວຫວດນີ້ປະມານ 7-8 ລ້ານບໍ່? ວ່າ 400 ດອນເນາະ. 400 ດອນ ບ່າວຈິດນີ້ປະມານ 3,000 ປາຍບໍ່? ແມ່ນ 3,000 3,000. 3,000 ອາທິດນີ້ 3,000 ບາດ. ແມ່ນ ຄັນວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກສົມທົບເຂົ້າມາອີກກະຍິນດີພີ່ນ້ອງເອີຍເນາະ. ໂດຍ. ຍິນດີຊົດຊ່ອຍກັນວ່າຊັ້ນຊະ. ແມ່ນ ຢາກເຮັດເນາະ. ຫຼາຍຄົນແຮ່ງດີວ່າຊັ້ນ ຊົດຊ່ອຍກັນຈາກເລັກກາຍເປັນ ຈາກໜ້ອຍກາຍເປັນຫຼາຍ. ຄົນລະ 10 ບາດ 20 ບາດເນາະ ຕື່ມກັນພີ່ນ້ອງເນາະ. ນີ້ແຫຼະ ຜູ້ໃດຄືເຫັນເຮັດບາບ ຜູ້ໃດຊິຊ່ອຍກໍຊ່ອຍ. ລຸງກິນນີ້ຄິດວ່າຊິອັນຖ່າຍຄລິບໃຫ້ກັບ FC ເບິ່ງຕອນຝົນຕົກກ່ອນວ່າຊັ້ນ ເປັນແນວໃດ? ມັນຊິຍ້ອຍສະລົງມາຢູ່ບໍ່? ວ່າແມ່ປ້າລາວຊິໄປລີ້ຢູ່ໃສຫັ້ນນະ ບໍ່ຕົກຊ້ຳ. ໂອ້ຍເນາະ ຈັ່ງວ່າໄປໃຊ້ມືຈັບມືຄົນແລ້ວກໍດີ. ສົງໄສເພິ່ນຢ້ານເນາະ ຢ້ານແມ່ລາວປຽກ. ໄປຢູ່ ທີ່ວ່າມີໝ່ອງຊົນໝ່ອງນອນ. ເປັນໄດ້ຊະຄາວໜຶ່ງແລ້ວບໍ່ເຂົ້າມື້ນີ້ ມີຫຍັງກິນມື້ນີ້? ກິນຕົ້ມຜັກເຢັນນີ້ກະ ຕົ້ມຜັກ ຕົ້ມຜັກ. ບໍ່ໄດ້ໜຶ້ງເຂົ້າຕອນແລງ ມາກິນເຂົ້າເຢັນ ກິນເຂົ້າເຢັນເອົາ. ຍັງວ່າອຸ່ນເອົາເນາະ. ບໍ່ໄດ້ອຸ່ນອີກ. ຍັງບໍ່ອຸ່ນ ບໍ່ແຂງ. ບໍ່ແຂງ. ເຂົ້າແຂງ ຄຳເຂົ້າແຂງກໍຊິອຸ່ນ ອັນເຂົ້າອ່ອນບໍ່ໄດ້ອຸ່ນ. ເອົາ ມາມື້ນີ້ກໍມີແຕ່ວ່າດີໃຈນຳ ມາສະແດງຄວາມຍິນດີນຳ ທີ່ວ່າມີເພິ່ນຊ່ອຍ. ລາວອົດຢູ່ນີ້ກໍ ຫ້ວຍ ບໍ່ແມ່ນນ້ອຍໆເດ້ພີ່ນ້ອງເອີຍ ຄັນວ່າຊິເວົ້າກັນເນາະ ຫຼາຍປີ ຕັ້ງແຕ່ຜູ້ນີ້ເກີດມາຮູ້ຄວາມກໍແມ່ນຢູ່ນີ້ເລີຍ. ບໍ່ເພິ່ນວ່າເຈົ້າຮູ້ຄວາມວ່າລາວຢູ່ນີ້ ລາວຢູ່ນີ້ເລີຍ. ຕັ້ງແຕ່ໃຫຍ່ມາກໍແມ່ນເຫັນລາວຢູ່ນີ້ເລີຍ. ຕັ້ງແຕ່ນ້ອຍ. ຕັ້ງແຕ່ນ້ອຍໆພຸ້ນເດ້ພີ່ນ້ອງເອີຍ. ຢ່າງນ້ອຍໆ ຄືເວົ້າຫັ້ນແຫຼະ ມັນກໍດົນແລ້ວກໍຜຸພັງໄປນຳເນາະ. ແມ່ນ. ສ້ອມແຊມນຳກໍບໍ່ໄຫວເດ້ ມັນຫຼັງໃຫຍ່ໂພດວ່າຊັ້ນ. ເວົ້າຂໍອະນຸຍາດນຳບັດອັນ ຄືຜູ້ເປັນອັນຜົວເດ້ ຜົວລາວນະ ປະບໍ່? ປະແລ້ວ ປະໄດ້ຫຼາຍປີ ຫຼາຍປີແລ້ວ. ມັນກໍເລີຍເປັນແບບນີ້ບັດນີ້ເນາະ ປະແລ້ວກໍບໍ່ຢາກຄິດມີໃໝ່ເລີຍ. ໃຜຊິເອົາ ແມ່ນບໍ່? ເຮັດແບບບໍ່ໄດ້ ແມ່ນບໍ່? ໂອ້ ໄປແຂ່ງຂັດຂາພຸ້ນເດ້. ໂດຍເນາະ ເວົ້າຫຍອກເວົ້າຫົວກັນເນາະ ພີ່ນ້ອງເອີຍເນາະ. ຍ່າງໄປຫາແຕ່ໜ້າກໍບໍ່ຮອດ ໃຜຊິເອົາ. ຄຳວ່າແຂງເຮີແຂງແຮງຄືໝູ່ນະ ຊິຢູ່ພໍໄດ້ ລົງເຮືອນນີ້ຍັງລຳບາກແລ້ວນະເນາະ. ເຮືອນນີ້ກໍສູງ. ເປັນໄດ້ໄວຢູ່ບໍ່ບັດນີ້? ໄດ້ ໄດ້ຢູ່. ບໍ່ໄຫວແລ້ວບອກເດ້ເນາະ. ຕາຊິເປັນລົມເລີຍ ຊິເປັນລົມເລີຍບັດນີ້. ບໍ່ ເມື່ອຍຕີນ ເມື່ອຍຕີນ. ມື້ນີ້ເພິ່ນບໍ່ໄດ້ເອົາຫຼານມານຳມື້ນີ້. ອັນຫຼານນ້ອຍໄປໃສ? ໄປໄຮ່ ໄປໄຮ່ ໄປສວນໄຮ່ເນາະ ທາງເສຍຫຍ້າບໍ່? ອັນເສຍຫຍ້າມັນ ເສຍຫຍ້າມັນ. ປູກທັງເຂົ້າ ປູກທັງມັນ ບໍ່ວ່າຢູ່ໃສເນາະ. ແມ່ນ ຄັນວ່າຊິປູກແຕ່ແນວດຽວ ຫ້ວຍ ມັນກໍຊິບໍ່ຢາກອັນນັ້ນປານໃດເດ້ພີ່ນ້ອງເອີຍ. ຫຼາຍຢ່າງສົມທົບກັນ. ເຂົາບໍ່ໄດ້ນັ້ນຊື່ນະ ເຂົາບໍ່ມີແຕ່ມັນທັງໝົດ. ເຂົາພໍໄດ້ກິນຢູ່ເລີຍ ເຂົາຢາກເຂົານະ. ຊ່ວງນີ້ພັກໂຮງຮຽນແລ້ວບໍ່? ຍັງ ຍັງຢູ່. ກະໄປໂລມຕິວເສັງ. ອໍ ມື້ນີ້ແມ່ນໄປເສັງມື້ເນາະ. ແມ່ນ ມື້ນີ້ກະໄປໂລມ ແລ້ວກະພໍດີມາ ແລ້ວກະອ້າຍແຊນໂທຫາພໍດີ. ເວົ້າແລ້ວກະເຈົ້າຮຽນຢູ່ຫ້ອງໃດເກາະ? ມ.4 ມ.4 ຈົບປີນີ້. ແມ່ນ. ເສ ຊັນເອົາໃບປະກາດມາຫາເນາະແມ່ເນາະ. ໃບປະກາດ ມ.4. ເອີ ໃບປະກາດ ເອົາແລ້ວ ບໍ່ຄຳກໍໄດ້ເນາະ. ບໍ່ຄຳຈົບຢູ່ບໍ່ເຈົ້າ? ຈົບ ມ.4 ເຊັນເອົາອັນໃບປະກາດຄືກັນ. ແຕ່ກີ້ພຸ້ນເນາະ ບໍ່ຄຳກໍຫຼາຍປີທີ່ຜ່ານມາລະ ລືມແລ້ວບໍ່ຈັກ ລືມແລ້ວບໍ່ຈັກ. ເອີ ນັ້ນແຫຼະພີ່ນ້ອງເອີຍເນາະ ມີແຕ່ວ່າຊ່ວງນີ້ແຫຼະເຂົາເຈົ້າເສັງກັນເນາະ. ແມ່ນ. ຊ່ວງເຮົາອັນດຳໄຮ່ດຳນາ ຊ່ວງຍາມນີ້ແຫຼະ ເສັງເລື່ອນຊັ້ນວ່າຊັ້ນຊະພີ່ນ້ອງເອີຍເນາະ. ຈົບປີນີ້ນະ ຄືຊິບໍ່ໄດ້ຮຽນຕໍ່ແລ້ວ ທາງນ້ອງເພິ່ນກໍໄດ້. ແມ່ນບໍ່? ແມ່ນ. ເປັນແນວໃດ? ບໍ່ມີເງິນ ບໍ່ມີເງິນ ທາງມັນຍາກພ້ອມ ໄປໄກ. ເອີ ຢ້ານມັນປ່ຽວວ່າຊັ້ນນະ. ຄື ມັນຍິງ ຮຽນຫ້ອງໃຫຍ່ຂຶ້ນໄປນີ້ແຮ່ງຊິໄດ້ໄປໄກເນາະ. ແມ່ນ ແມ່ນ ໄດ້ໄປໄກ. ສະເພາະຢູ່ບ້ານເຮົານີ້ມັນຮອດແຕ່ຫ້ອງໃດຊະ? ມ.4. ມ.4. ແມ່ນ ແມ່ນ ແມ່ນ. ໃນເລື່ອງເຮືອນຊານໃນບ້ານ ຕັ້ງແຕ່ມານີ້ຝົນທັນໄດ້ຕົກຈັກເທື່ອບໍ່? ຕົກແຕ່ຕອນກາງຄືນບໍ? ຕົກຢູ່ບໍ່? ຕົກເທື່ອໜຶ່ງ. ຕົກເທື່ອໜຶ່ງ. ອໍ ແຮງເຕີບບໍ່? ກໍບໍ່ແຮງປານໃດ. ພໍດິນຊຸ່ມເນາະ. ເປະໄດ້ໄດ. ບໍ່ແຮງ ບໍ່ແຮງກໍປຽກເນາະ. ເອີ ຊາວບໍ່ຄຳເບິ່ງນີ້ ຫ້ວຍ ຕົກຄ່ອຍແບບນັ້ນກໍຊິປຽກຄືກັນ. ຕົກຄ່ອຍກໍປຽກ ຕົກແຮງກໍປຽກນະ. ບໍ່ຄ່ອຍຍັງບໍ່ປຽກປານໃດ. ບໍ່ປຽກປານໃດບໍ່? ບໍ່ຢູ່ໄດ້ ດິນເນາະ. ຊ່ຳວ່າໃຊ້ຄາເລັ່ງນີ້ ພໍນອນໄດ້ຢູ່. ຄັນມັນບໍ່ລົມໄດ໋ ຄັນມັນລົມເທື່ອເດີ. ເອົ້າ ບັດມັນ ຊ່ວງນັ້ນມັນຄືມີຊ່ວງລົມໆ ໜາວໆ ຢູ່ ຊ່ວງນັ້ນຢູ່ແນວໃດຊະ? ຢູ່ ອົດຢູ່ໄປຊີ້ແຫຼະ. ເອົ້າ ກໍນັ່ງຢູ່ ນັ່ງຢູ່ຮົ່ມຜ້າຊີ້ເລີຍຕິ. ເອົ້າ ກໍໄປຮົ່ມນັ້ນແຫຼະ ຢ້ານເປະ. ເພາະວ່າອັນຊ່ວງແຕ່ລະປີມັນຕ້ອງມີຫັ້ນນະພີ່ນ້ອງເນາະ ຊ່ວງຍາມໜາວນະ. ໃຄດອກຢູ່ດິນເຈົ້າຂອງຢູ່ເນາະ. ແມ່ນ ດິນຜູ້ອື່ນຍາກແລ້ວບໍ່ສົມ. ອັນນັ້ນແຫຼະຈັ່ງວ່ານະ ຖືວ່າຍັງດີພີ່ນ້ອງເອີຍເນາະ ຍັງວ່າດີ ມີດິນເປັນຂອງເຈົ້າຂອງ. ແມ່ນ. ຄັນວ່າມ້າງນີ້ແລ້ວກໍ ເອີ ລົງໄປເຮັດກະຕ໊ອບ ກະຕ໊ອບກໍບໍ່ແມ່ນວ່າກະຕ໊ອບນ້ອຍດອກ ພໍປະມານ. ຈາກທີ່ໄດ້ຍິນທາງອັນທີມງານເພິ່ນວ່າ ອັນນີ້ນີ້ຄືວ່າ ຖ້າວ່າເຮັດເຮືອນແບບບໍ່ໄດ້ເອົາໄມ້ໃນເຮືອນຕົວນີ້ມາເຮັດນະ ເຮັດເທົ່າໃດຫ້ອງກໍໄດ້ບໍ່? ອໍ ຄັນຊິເຮັດສອງຫ້ອງກໍເຮັດໄດ້. ອັນນີ້ນະ ກໍວ່າເອົາໄມ້ຕົ້ນເກົ່າເຮັດ ໄມ້ອັນເກົ່າອັນເຮັດ ອັນນີ້ເຮັດນ້ອຍກໍຕາມ ຄັນຊາມອັນເກົ່າ ຊາມຫ້ອງອັນເກົ່າ. ເຖິງຊິນ້ອຍກໍຕາມແຕ່ເນາະ ຂໍໃຫ້ມີສາມຫ້ອງ ສາມຫ້ອງ ສາມຫ້ອງນອນ. ຊາມ ເອີ ຊາມແບບເກົ່າ. ແຕ່ວ່ານັ້ນມັນຊິກະລຳບໍ່? ກະລຳຄຳແຄະນີ້ແຫຼະພີ່ນ້ອງເນາະ. ນອນອັນຝັນເລກເດັດເດີບັດນີ້ເດີ ນອນນະຝັນເລກເດັດໃຫ້ແດ່ເດີ. ໂອ້ຍ ມັນບໍ່ຝັນຫຍັງເນາະ ແຕ່ລະຝັນມັນກໍບໍ່ຖືກນີ້ນະ. ເອີ ມີແຕ່ວ່າແຈ້ງໄວ້ແທ້ວ່າເນາະ. ແຕ່ລະຝັນມັນກໍຝັນໄປທາງອື່ນພຸ້ນ ມັນຄືຈັ່ງນີ້ນະ ມັນຊື້ກໍເສຍເງິນໄປຊື້ນະ ກໍຄືໝູ່ຝັນ. ເອີ ເນາະ. ພີ່ນ້ອງເອີຍ ກໍຄືມື້ນີ້ກໍມາສະແດງຄວາມຍິນດີເນາະ ແຕ່ວ່າໃນເລື່ອງງົບປະມານຫັ້ນແຫຼະພີ່ນ້ອງເອີຍ ແຕ່ວ່າທາງບໍ່ສາລີກັບຄຳຍັງບໍ່ໄດ້ມີງົບເຂົ້າມາແຈ້ງ. ແມ່ນ ຄັນວ່າມີກໍ ໂອ້ ສົມທົບກັນແຮ່ງດີເນາະ ນ້ອງຕິຕາ ຫຼາຍຄົນແຮ່ງດີວ່າຊັ້ນ ສົມທົບກັນ ເຈົ້າຊື້ຫັ້ນ ຂ້ອຍຊື້ນີ້. ຜູ້ໃດໄດ້ສັງກະສີ ໝູນໄດ້ຕະປູກໍຍັງດີ ເນາະ. ພີ່ນ້ອງເອີຍ ຈັ່ງໃດເຮົາບໍ່ຄຳ? ເອີ ກໍຄືຊິແນວນັ້ນແຫຼະ ມີແຕ່ວ່າມື້ໜ້າມື້ໃນພຸ້ນແຫຼະ ຊິເຂົ້າມາຢ້ຽມມາຢາມອີກ ກັນມາກໍເຫັນທາງນ້ອງບຸນຕາເພິ່ນມາຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ແມ່ນ ມາສະແດງຄວາມຍິນດີນຳປ້າລາວເນາະ. ຄືເສັງນີ້ອີກປະມານ ເສັງນີ້ສາມມື້ເດ້ເນາະ. ແມ່ນ. ສາມມື້ນີ້ແມ່ນຮຽບຮ້ອຍ ປິດເທີມເລີຍບັດ. ພໍດີວັນສຸກ ແລ້ວວັນສຸກ. ອໍ ແລ້ວວັນສຸກ ເສັງແລ້ວແມ່ນປິດຈອບເລີຍ ນ້ອງເພິ່ນກໍແມ່ນບໍ່ໄດ້ໄປຮຽນຕໍ່ເລີຍ ປີໜ້າປີໃນກໍ. ແມ່ນ. ໄປຊັ້ນແຫຼະ ບໍ່ຄຳ ແຕ່ກີ້ກໍໄດ້ ແຕ່ກີ້ເນາະ ແຕ່ກີ້ໂຮງຮຽນແຖວໃກ້ມັນບໍ່ໄດ້ຮຽນ ຄືປັດຈຸບັນຫັ້ນນະພີ່ນ້ອງ ແຕ່ກີ້ນະມີແຕ່ຫ້ອງ ມ.4 ຫັ້ນ. ແຕ່ວ່າ 2 ປີ 3 ປີທີ່ຜ່ານມານີ້ເລີ່ມມີຮອດ ມ.7 ບາດ. ເປັນນຳເຮົາອອກນີ້ບໍ່ອາຈານ? ໂອ້ຍ ທັນໄດ້ຂະຫຍາຍເດ້. ເອົາໆໆ ດີໃຈ ດີໃຈນຳເດີເນາະ. ໄປໆ ຊະ ບ່າວສາລີເຮົາກໍໄດ້ ທາງຕາຂຶ້ນມາ ກິນທາງຕາກິນນີ້. ໄປຊະເນາະ ມີແຕ່ຊິຂໍຈົບຄລິບຊະກ່ອນ. ແມ່ນ ເນາະ ຈັ່ງໃດກໍລໍ ມື້ໜ້າມື້ໃນເນາະ. ໂອເຄ ສະບາຍດີ. ເອົາໄວ້ນະແມ່ ໄມເຈົ້າ ມາເນາະ. ໄປໆ ພີ່ນ້ອງເອີຍເນາະ. ປິ່ນໜ້າລົງຄັນໄດ ຕົກໃຈວາບໂລດ ໂອ້ ເນາະ. ບໍ່ເຄີຍ ເຄີຍຢູ່ ມັນສູງອະນະ ມັນສູງ. ບ່າວສາລີຢ້ານຄັນໄດຫັກ. ລົງພ້ອມກັນເລີຍ. ໂອ້ ນັບຂັ້ນໄຫຼລົງເວີຍ. ແມ່ນໆ ໂອເຄ ພີ່ນ້ອງເອີຍເນາະ ແຕ່ວ່າດີມຸກດີໃຈນຳລາວ. ຈັ່ງໃດກໍໄປ ພົບພໍ້ກັນຄລິບໜ້າຄລິບຕໍ່ໄປ ພີ່ນ້ອງເອີຍເນາະ. ສະບາຍດີ.